ລວຍເດີ ສາທຸ. ເອົາໄປເລີຍ. ເອົາ ເອົາໄປເລີຍ ເອົາໄປເລີຍ. ເອົາເລີຍບໍ່? ໂດຍ. ໂອ້ ມັນກໍຄັກແລ້ວນີ້ພີ່ນ້ອງເອີຍເນາະ ມັນກໍອີ່ມເທົ່ານັ້ນແລ້ວ. ມີຂາດໜ່ວຍໜຶ່ງບໍ່? ມີແຕ່ຢາກໄດ້ສອງໜ່ວຍເລີຍເນາະ. ມີຢູ່ພີ້. ມາຊະພີ່ນ້ອງເອີຍເນາະ ກໍອັນມາຊ້າດີກວ່າບໍ່ມາເນາະນ້ອງເນາະ ມື້ນີ້ເນາະ. ເອົາ ອິງເນາະ ໃຫ້ກວ່ານີ້ ໃຫ້ກວ່ານີ້ ດີກວ່າເກົ່າເດີນ້ອງເດີເນາະ ເບິດທຸກເບິດໂສກ ມີແຕ່ໂຊກແຕ່ລາບເຂົ້າມາບາດນີ້ເນາະ. ນອນເຮືອນໃໝ່ໃສ່ຫຍ້າງາມ ກໍໃຫ້ຢູ່ເຢັນເປັນສຸກເດີນ້ອງເດີເນາະ. ຄ້າຂາຍຫງາຍມື ເຮັດວຽກເຮັດງານຫຍັງກໍໃຫ້ມີແຕ່ໂຊກແຕ່ລາບເນາະ ລ່ຳລວຍ ລ່ຳລວຍດີ ອັນນັ້ນຊື່ໆເນາະ. ມາຊະແມ່ມາ ເອົາ ເອົາ ຢູ່ດີມີແຮງເດີແມ່ເດີເນາະ ລ່ຳລວຍ ບາດນີ້ກໍຢູ່ເຢັນເປັນສຸກເດີເນາະ ນອນເຮືອນໃໝ່ໃສ່ຫຍ້າງາມເດີ ພີ່ນ້ອງເນາະ. ກໍຂໍໃຫ້ໄດ້ລູກເຂີຍໄວໆເນາະ ເຫັນບໍ່? ເນາະ ຕັດພາບມາທາງພີ້ ພີ່ນ້ອງເອີຍ ທາງບ່າວຈັນເນາະ ມຸ່ງໜ້າເຂົ້າມາບ້ານນາແພກ ພີ່ນ້ອງເອີຍເນາະ ບ້ານຂອງນ້ອງໂມ ນ້ອງຕ້າ ແລະກະນ້ອງນ້ຳຫວານ ພີ່ນ້ອງເອີຍເນາະ. ມາພົບພໍ້ກັບງານຂຶ້ນບ້ານໃໝ່ເດີມື້ນີ້ ພີ່ນ້ອງເອີຍເນາະ. ທາງນ້ອງໂມເນາະ ໄດ້ໂທຫາວັນທີ 1 ວ່າຊັ້ນ ພີ່ນ້ອງເອີຍເນາະ. ວັນທີ 1 ຖືວ່າມື້ນີ້ແຫຼະ ພີ່ນ້ອງເອີຍເນາະ ເປັນມື້ສັນວັນດີ ມື້ຂຶ້ນເຮືອນໃໝ່ຂອງນ້ອງໂມ ພີ່ນ້ອງເອີຍເນາະ. ມາໄດ້ພົບພໍ້ກັບນ້ອງໂມ ນ້ອງຕ້າ ແມ່ນ້ອງນ້ຳຫວານ ພີ່ນ້ອງເອີຍເນາະ ກຳລັງມ່ວນຊື່ນກັນຢູ່ເນາະ. ຕອນນີ້ກະປາດໂທ້ ພີ່ນ້ອງເອີຍເນາະ ມາບໍ່ທ່ວງບໍ່ທັນພິທີຜູກຕໍ່ແຂນເນາະ. ບໍ່ເປັນຫຍັງ ພີ່ນ້ອງເນາະ ເຮົາກະຊິມາຜູກແຂນນ້ອງເພິ່ນນຳຫຼັງກັນແລ້ວກັນ ພີ່ນ້ອງເອີຍເນາະ. ມາຮ່ວມຍິນດີກັບນ້ອງໂມ ເຮືອນກະຖືວ່າຍັງບໍ່ທັນແລ້ວ ແຕ່ວ່າຂຶ້ນເອົາມື້ເອົາວັນ ເອົາເລີກເອົາຍາມວ່າຊັ້ນ ພີ່ນ້ອງເອີຍເນາະ. ຈັ່ງໃດກະດຽວຊິເຂົ້າໄປເບິ່ງ ໂອ້ ເນາະ ທາງແມ່ນ້ອງນ້ຳຫວານ ເຮືອນຍັງບໍ່ແລ້ວກະມ່ວນລາວກະໄດ້ ພີ່ນ້ອງເອີຍເນາະ. ແອວກະລຸຍກະລຸຍຢູ່ ພີ່ນ້ອງເອີຍ. ເອົາເນາະ ຈັ່ງໃດກະເຂົ້າໄປເບິ່ງໄປຊົມນຳກັນອີກຮອບໜຶ່ງ ໄປ ພີ່ນ້ອງເອີຍເນາະ. ສຽງເພງສຽງລຳແດ່ເດີ ພີ່ນ້ອງ. ເຮັດ ສ່ຳຊິເຮັດບາດນີ້ ໄປ ບ່າວຊຽງ ມາເລີ. ເອົາ ໂອ້ ເຮັດ ພີ່ນ້ອງເອີຍເນາະ. ເອົາ ຂໍໂທດຂໍອະໄພ ເພິ່ນກະມອດສຽງເພງສຽງລຳໃຫ້ໜ້ອຍໜຶ່ງເນາະ ເພາະວ່າຢ້ານຕິດລິຂະສິດ ພີ່ນ້ອງເອີຍ. ກະມາຮ່ວມງານຂຶ້ນເຮືອນໃໝ່ນ້ອງໂມເພິ່ນກ່ອນມື້ນີ້. ຫ້ວຍ ແຂກຄົນໄປທາງໃດເບິດແລ້ວ ພີ່ນ້ອງເອີຍເນາະ. ບໍ່ກ້າຍ່າງເຂົ້າແລ້ວຜູ້ດຽວກໍໄດ້ ພີ່ນ້ອງເອີຍ ບາດນີ້. ຖ້າທາງບ່າວຊຽງມາກ່ອນແປັບໜຶ່ງ ພີ່ນ້ອງເອີຍ. ສຳລັບເຮືອນນ້ອງນ້ຳຫວານເພິ່ນກໍຍັງຄືເກົ່າຢູ່ ພີ່ນ້ອງເອີຍເນາະ ຍັງບໍ່ທັນຮອດໃສເທື່ອເນາະ. ຕັ້ງແຕ່ທາງແມ່ວາດສະໜາກັບອ້າຍແດງເພິ່ນມາຕໍ່ເຕີມຫຼັງຄາໃຫ້ ແລ້ວກະຍັງສະຫງົບສະຫງັດນິ່ງຢູ່ ພີ່ນ້ອງເອີຍເນາະ. ທາງເອື້ອຍພອນ ພີ່ພອນກັບພີ່ຍານິສາ ພີ່ນ້ອງເອີຍເນາະ ກະຍັງບໍ່ທັນໄດ້ສົ່ງເງິນມາຕໍ່ເຕີມໃໝ່ອີກຢູ່ເນາະ. ໂອ້ ທາງຊ່າງເພິ່ນກະນັ່ງໜ້າບູດຜູ້ຍູ້ຢູ່ ພີ່ນ້ອງເອີຍເນາະ. ຈັກເມົາຫຼືບໍ່ ພີ່ນ້ອງເອີຍ. ກະເກງໃຈເພິ່ນຢູ່ ພີ່ນ້ອງເອີຍເນາະ ທາງພວກເຮົາກະໄດ້ເນາະ ເພາະວ່າຊ່າງເພິ່ນກະຢາກໄດ້ເງິນແຫຼະວ່າຊັ້ນຊະເນາະ. ຍັງຢູ່ຕອນນີ້ເນາະ ຍັງຢູ່ເທົ່າໃດເກາະ ພີ່ນ້ອງເອີຍ ຍັງ 15 ລ້ານເດ້ ພີ່ນ້ອງເອີຍເນາະ. ກະປາດໂທ້ ຖືວ່າເປັນເງິນບາດກະ 20,000 ກວ່າບາດເນາະ. ເອົາ ຈັ່ງໃດກໍແລ້ວແຕ່ ພີ່ນ້ອງເອີຍເນາະ ມື້ນີ້ກະມາຮ່ວມຍິນດີກັບນ້ອງໂມເພິ່ນສາກ່ອນເນາະ. ເປັນຈັ່ງໃດກະເຂົ້າໄປເບິ່ງໄປຊົມພາຍຂ້າງໃນກັນເລີຍເນາະ ເພິ່ນພິທີງານຜູກຕໍ່ແຂນມີອີ່ຫຍັງແດ່ ພີ່ນ້ອງເອີຍເນາະ. ໂທ້ ພີ່ນ້ອງເອີຍເນາະ ກະຂັດອັນຈັງຫວະມ່ວນຊື່ນເພິ່ນແດ່ໜ້ອຍໜຶ່ງ ພີ່ນ້ອງເອີຍເນາະ. ເພິ່ນກະກຳລັງເຕັ້ນກຳລັງມ່ວນກັນຢູ່ ພີ່ນ້ອງເອີຍເນາະ. ໂທ້ ມາບໍ່ທ່ວງບໍ່ທັນຊ້ຳເນາະ ຫາກະໄປສົ່ງ ຖັງນ້ຳຄົງນ້ຳແຂງ ທາງບ່າວຈັນກໍໄດ້ ພີ່ນ້ອງເອີຍເນາະ. ກະແລ້ວວຽກ ກໍເລີຍມາບໍ່ທັນພິທີງານແຕ່ງ ເອີຍ ບໍ່ແມ່ນເນາະ ບໍ່ທັນພິທີອັນວ່າສູ່ຂວັນແຂກຄົນເພິ່ນ. ທີ່ທາງເຈົ້າຂອງບ້ານເພິ່ນບໍ່ນີ້ ພີ່ນ້ອງເອີຍ ກົ້ມເງີຍ ກົ້ມເງີຍຢູ່ ທາງຄອດເຄຍນ້ຳແຂງຢູ່ເນາະ ທາງນີ້ເນາະ. ສະບາຍດີເດີນ້ອງຫຼ້າເນາະ. ພີ່ນ້ອງເອີຍເນາະ ແຂກຄົນເພິ່ນໄປທາງໃດເບິດແລ້ວ ເມືອເບິດແລ້ວບໍ່? ໂອ້ຍ ພີ່ນ້ອງເອີຍ ມາບໍ່ທັນຊ້ຳເນາະ ບໍ່ທັນພິທີການແຫ່ເຮືອນແຫ່ຂຶ້ນອັນນັ້ນຊ້ຳ ພີ່ນ້ອງເອີຍ. ໂດຍ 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 ຖ້າບ່າວຊຽງເພິ່ນມາກ່ອນແປັບໜຶ່ງ ພີ່ນ້ອງເອີຍເນາະ. ທີ່ທາງນີ້ ພະແນກອັນກຳລັງສົດເຂົ້າປຸ້ນເຂົ້າປາດຢູ່ ພີ່ນ້ອງເອີຍ ທາງນີ້ເນາະ. ນ້ອງມິນຕາ ສະບາຍດີລະ. ແມ່ຕູ້ ແມ່ຕູ້ຂອງນ້ອງອັນນັ້ນເພິ່ນກໍມາຄືກັນເນາະ. ມາໝົດແລ້ວ ຂອງເອື້ອຍນ້ອງ. ເອື້ອຍແມ່ນ້ອງນ້ອຍເປັນເອື້ອຍ. ມີຫຍັງກິນແດ່ນີ້? ກິນກັບໝາກໝໍ້ໝາກມັນ ເມົາເບຍ. ເມົາເບຍ. ຕູ້ສອງໜ່ວຍບັກໃຫຍ່ໜຶ່ງ ພີ່ນ້ອງເອີຍເນາະ. ແຜ່ນດິນຈົນສະເນືອນ ເມື່ອກີ້ນີ້ ໃຫ້ກວ່າຮ້ານລຳວົງ ພໍດີເລີຍ ເຕັ້ນຢູ່ຂ້າງນອກນີ້ເນາະ. ເຮືອນລາວກໍຍັງບໍ່ທັນໄດ້ແລ້ວສົມບູນປານໃດ ແຕ່ວ່າ ສົມບູນ ແຕ່ເອົາຂຶ້ນເຮືອນຊື່ ຟ້າຝົນມາ ພໍໄດ້ ພໍໄດ້ຊົນເຊົາກ່ອນເນາະ. ເປັນສີເປັນຫຍັງກໍຍັງທັນໄດ້ຍ້ອມຊ້ຳ ພີ່ນ້ອງເອີຍ. ເອົາກ່ອນ ຂຶ້ນເອົາມື້ເອົາວັນກ່ອນເນາະ. ຕົກໃຈເບິດ ພີ່ນ້ອງເອີຍ. ທີມງານເຮົາກໍຄືຊິມາຢູ່ມື້ນີ້ກໍໄດ້ ເຂົາບໍ່ຕຽງ ເຂົາບ່າວລີເນາະ ເຂົາຫຼາຍໆຄູ່ຫຼາຍຄົນ ປະທານປົງ ປະທານປ້ອງ ພີ່ນ້ອງເອີຍເນາະ. ກະບ່າວບຸນບ່າວຫຍັງກະຊິມາຢູ່. ມີຜູ້ໃດແດ່ມາ ໝູ່ຊຸມເຮົາຍັງບໍ່ໄດ້ມີໃຜເດ້ເນາະ. ໃຜມາບໍ່? ມີແຕ່ບ່າວຕ້າ ບ່າວແສນເນາະ. ບໍ່ໄດ້ມາເດີ ຂອບຄຸນເດີ. ມັນວ່າ ຂໍໂທດຂໍອະໄພເດີ ຢາກເມົາແດ່ຈັກໜ້ອຍນະ. ໂດຍ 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 ບໍ່ເປັນຫຍັງ ເອົາຕາມສະບາຍພໍ່. ຢູ່ດີມີແຮງເດີ. ໂດຍ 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 ມາຜູກແຂນນ້ອງເພິ່ນກ່ອນມື້ນີ້ ພີ່ນ້ອງເອີຍເນາະ. ມາບໍ່ໂຊເລີຍ ມື້ນີ້ຂຶ້ນນັ້ນນີ້ ນາງໂມເພິ່ນເນາະ. ວ່າທີມງານກໍລົງມາແລ້ວ ເພິ່ນກໍ ຮອບສອງ. ຢູ່ດີມີແຮງເດີລູກເສືອເດີ. ໂດຍ ສະບາຍດີທາງບ່າວຊຽງ. ຂໍເມົາແລ້ວ ນີ້ຂໍເມົາກ່ອນໜ້ອຍດຽວ ໜ້ອຍດຽວ ບໍ່ໄດ້ເມົາຫຼາຍ ເມົາຄົນດຽວເລີຍ. ເອົາ ເຊີນທ່ານ ເຊີນທ່ານເດີ. ໄປຊະບ່າວຊຽງ ພຸ້ນແລ້ວ ຂຶ້ນເລາະເບິ່ງທາງໃນກ່ອນເນາະ. ຕາກ້ອງເຮົານະໄປນັ່ງຊົນຢູ່ເຮືອນແມ່ນ້ອງນ້ຳຫວານພຸ້ນ ພີ່ນ້ອງເອີຍເນາະ. ເພິ່ນບໍ່ມາຊ້ຳ ມາເດີ. ເພິ່ນເລີກເບິດແລ້ວວ່າຊັ້ນເນາະ ເພິ່ນຢາກກັບກັນແດ່ແລ້ວ. ຈັກໜ້ອຍຈະໄປເຮືອນແມ່ນ້ອງຫວານເນາະ. ໂດຍ ໄປເດີ ແມ່ນ້ອງຫວານກໍພອນລະວົງໄດ໋. ໂອ້ ເພິ່ນກໍໃຈດີແດ່ ເນາະ. ເຮືອນລາວຍັງບໍ່ແລ້ວ ລາວກໍຢູ່ທາງນັ້ນກໍໄດ້ເນາະ. ສ້າງເດ້ ສ້າງ. ເອົ້າ ສະບາຍດີ. ສະບາຍດີ ເຫັນ ສະບາຍດີເດີເນາະ. ມື້ນີ້ຂຶ້ນເອົາເຮືອນເພິ່ນ ເຊີນ ເຊີນລູກ. ທາງຊ້າຍບ້ານໄກເປັນເຮືອນເນາະ. ເປັນພິທີ ເນາະ ໝາກກ້ວຍເປັນຫວີ ໝາກພ້າວເປັນເຄືອ. ເອົາ ບໍ່ແມ່ນເນາະ ໝາກພ້າວເປັນເຄືອ ໝາກກ້ວຍເປັນຫວີເນາະ ແມ່ນບໍ່? ຖືກຢູ່ບໍ່? ຄັນຊ່າງບໍ່ເມືອຊ່າງກິນ ເພິ່ນວ່າ. ຄັນວ່າ ເຊີນນັ່ງໄດ້ເດ້. ເອົາ ພຸ້ນແຫຼະ ເຮົາຊິເຂົ້າໄປຜູກອັນຕໍ່ເຈົ້າແຂນເອົານ້ອງເພິ່ນສາກ່ອນເນາະ. ເລື່ອງພາເຂົ້າພານ້ຳຈັ່ງວ່າກັນ ພີ່ນ້ອງເອີຍ. ສາທຸ ເປັນອິ້ວເປັນລາເປັນຫຍັງກໍມີນີ້ເນາະ ຄົບອີ່ຫຼີນີ້ ພີ່ນ້ອງເອີຍ. ຕັ້ງບໍ່? ອັນນີ້ເພິ່ນເອີ້ນຫຍັງແມ່ນີ້? ຮະ? ອັນແນວກໍຜາຍນີ້ນະ ເພິ່ນເອີ້ນຫຍັງ? ຊື່ເພິ່ນນະ ກວັກບໍ່ ເພິ່ນເອີ້ນ ກົກຜາຍ. ໄປ ຊະເຮົາອາຈານ ມາບໍ່ທັນ ທາງນ້ອງເຊີກັບແມ່ເພິ່ນ ພີ່ນ້ອງເອີຍ. ສະບາຍດີລູກຫຼານ. ເນາະ ເອົາ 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 ມາ ນະ ເດີແມ່ລູກສາວຫັ້ນ ຢາກໄດ້ຜົວຢູ່ວ່າເຮືອນແລ້ວແລ້ວ. ເອົ້າ ເອົາແນວຄິດໄວ້ນະ ເອົາເຂົ້າໂລດໄດ້ ເນາະ. ເອົາເຂົ້າໂລດ. ໂອ້ຍ ເອົາ ສະບາຍດີເນາະ ນັ່ງລົງລູກຫຼານ ນັ່ງລົງ. ໂອ້ ແລ້ວກໍມີຕູ້ນຳ. ເຫັນຜູ້ນັ້ນເນາະ ເຫັນຜູ້ນັ້ນບໍ່ ເຂົາກໍເບິ່ງນຳຢູ່. ເອົາແມ່ລູກສາວວ່າຫຼໍ່ເນາະ. ຂອບຄຸນເດີ. ໂດຍ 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 ພໍ່ ດຽວພວກລູກກັນຜູກແຂນເອົານ້ອງເພິ່ນກ່ອນເດີ. ຈ້າ ຈ້າ ຊ່າງລໍຢູ່ວ່າເພິ່ນວ່າ ເອົາ ກະລໍ ໃສ່ອັນຜັກ ເຂົ້າເນາະ ບໍ່ເຫັນເນາະ ບໍ່ເຂົ້າກໍ ແມ່ນ ບໍ່ເຂົ້າໄດ້ ຄົນອື່ນຂ້ອຍເຫັນຢູ່. ໂດຍ ພໍ່ຂີ້ຮ້າຍຮ້າຍຕີ ບໍ່ເຂົ້າກໍໄດ້ເນາະ ເຫັນຢູ່ ສາທຸ ແບບນີ້ກໍດີ ເຫັນເຈົ້າພໍ່ເຈົ້າແມ່. ໂຕ ອັນລົບກວນເຈົ້າ ເຈົ້າອອກໄປຂ້າງນອກກ່ອນໄດ້ໄປ ອອກມາກ່ອນ ເຮົາຄຸຍວຽກກ່ອນເດີ. ອອກມາກ່ອນ ໝູຫັ້ນ ບອກລາວແດ່. ບໍ່ ບໍ່ເຂົ້າກ້ອງນະ ບໍ່ໄດ້ຂ່າວ ຂ້ອຍບໍ່ໄດ້ກ້ອງ ບໍ່ເຂົ້າດອກລູກ ສຽງມັນຫຼັງ. ບໍ່ເຂົ້າກໍໄດ້ ບໍ່ເຂົ້າກໍໄດ້ ຂ້ອຍເຫັນມັນແລ້ວ ພໍແລ້ວ. ປ້າແຫວນເອີ້ນມຶງພຸ້ນ. ບອກໝໍເຂົ້າກ້ອງແລ້ວກໍຈົບ. ໂດຍ ໂດຍ ເຫັນນີ້ ເຂົ້າແຕ່ເຊົ້າ ນະເນາະ ມາກັນພີ່ນ້ອງ ອັນເລີ່ມແຕ່ຈັກໂມງກ່ອນເນາະ? ແຕ່ 6 ໂມງ. ແຕ່ 6 ໂມງເຊົ້າ. ໂດຍ. ແຫ່ຄືກັນແຫຼະເນາະ. ແມ່ນ ແຫ່ເຫາະເຮືອນຄືກັນ. ໂອ້ ຜູ້ຄົນນີ້ກໍມາເຕັມບໍ່ໄດ້ເນາະ. ໂດຍ ແຕ່ຕອນນີ້ເພິ່ນເມືອໝົດແລ້ວ. ຮູ້ສຶກອາລົມບໍ່? ລູກເສຍປຽບໄປທຳມະດາ ເລີ່ມທະຍອຍຜູ້ໄປຜູ້ມາແດ່ເນາະ. ໂດຍ. ເຮືອນກໍເອົາແຕ່ຂ້າງໃນກ່ອນເນາະ ເຮືອນກໍເນາະ ທາງນອກຍັງບໍ່ທັນໄດ້ແລ້ວທົ່ວປານໃດ ກໍຂຶ້ນເອົາມື້ເອົາວັນເນາະ. ໄດ້ແລ້ວອັນນີ້ກໍ ຄົນມາຫຼາຍບໍ່ເຊົ້ານີ້? ມີຫຍັງໃຫ້ເພິ່ນກິນແດ່? ມີລາບໝູ ແລ້ວກໍຕົ້ມໄກ່ ເຂົ້າປຸ້ນ. ເຂົາບໍ່ຕຽງຍັງບໍ່ທັນໄດ້ມາເລີຍເນາະ. ໂດຍ ມາແຕ່ເຂົາບໍ່ຕ້າ. ອໍ ໂດຍ ໂດຍ. ໂດຍ. ອ່ານ ພີ່ນ້ອງເອີຍເນາະ ແຫບມະຫາສະເໜ່ເລີຍ ທັງແມ່ເພິ່ນກໍຫຼາຍ ບໍ່ໄດ້ຍິນຮອດສຽງລາວຊ້ຳ. ສຽງບໍ່ມີເລີຍ. ເບິ່ງແມ່ ກໍໂອ້ໂອ້ ໃສ່ຊັ້ນບາດນີ້ ມີແຕ່ເອົາໄພ້ຜູກຄົງຜູກແຂນມາເນາະ ຜູກເອົາແມ່ເພິ່ນກັບນ້ອງກ່ອນເນາະ. ໂດຍ ໂດຍ ມາສວຍແດ່ ມາບໍ່ທັນເນາະ ເພາະວ່າແລ້ວອັນ ຫາກັນແລ້ວວຽກຢູ່ບ້ານ ໄມ່ແລ້ວວຽກກໍເລີຍສົ່ງກະຕິກກະຕັກ ນ້ຳຄົງນ້ຳແຂງ ບາດນີ້ກໍເລີຍອັນມາຊ້າແດ່ ມາບໍ່ທັນຊ້ຳ. ໂອ້ ບໍ່ໄດ້ເຂົ້າມານານນີ້ແຫຼະນີ້ ທາງໝູ່ເນາະ. ບ້ານນາເພ ໂອເຄ ເຂົ້າມາຫານ້ອງອ້ວນພຸ້ນແລ້ວ ບໍ່ຈັນພຸ້ນແລ້ວ. ແມ່ນ. ໄປເອົາເລີຍ ໄປເລີຍ ໄປເລີຍ ໄປນຳໄດ້ ໄປເລີຍ ໄກ. ອັນນີ້ກໍເປັນວັນກຳມະກອນເດ້ພີ່ນ້ອງເອີຍ ມື້ນີ້ເນາະ. ເລກຫວຍກໍບໍ່ອອກໄດ້ມື້ນີ້ ເປັນອອກມື້ອື່ນເພິ່ນວ່າ ພີ່ນ້ອງເອີຍ. ເພາະວ່າທາງໂຮງຮຽນເຂົາເຈົ້າຢຸດມື້ນີ້ເນາະ ເບິດເລີຍ. ອ້າວ ໂຕ ຮ້ອນເດ້ພີ່ນ້ອງເອີຍ ບາດນີ້ ຮ້ອນເດ້ເນາະ. ຮ້ອນ ເຮືອນກໍຍັງບໍ່ມີໄຟ. ນີ້ຄືອອກ ມາ ມາເນາະ ເອົາແມ່ຕູ້ກ່ອນກໍໄດ້ ມາ ແມ່ກັນ ຕໍ່ສຽງເພິ່ນຜູກກ່ອນພີ່ນ້ອງ. ເອົາມາເດີ ໃຫ້ຄົນນີ້ ໃຫ້ຄົນນີ້ດີກວ່າເກົ່າເນາະ ຂວັນເຮືອນ ຂວັນຊານ ຂວັນເຈົ້າທີ່ເຈົ້າທາງ ກໍໃຫ້ມາປົກປ້ອງຮັກສາໃນເຮືອນໃນຊານນີ້ແຫຼະເນາະ ໃຫ້ມີແຕ່ອາຍຸໝັ້ນຂວັນຍືນ ມີແຕ່ສຸຂະພາບຮ່າງກາຍ ປົກປ້ອງຮັກສາເດີແມ່ຕູ້ເດີ ເຮືອນຊານຫຼັງໃໝ່. ນ້ອງໝູເນາະ ນີ້ແຫຼະພີ່ນ້ອງເອີຍເນາະ ເປັນເຮືອນເປັນຊານກັນທັງນ້ອງເພິ່ນນີ້ແຫຼະ ໃຫ້ມີແຕ່ສຸຂະພາບຮ່າງກາຍແຂງແຮງເນາະ ຢູ່ໃນເຮືອນໃນຊານຫຼັງນີ້ກະມີແຕ່ແນວດີໆເຂົ້າມາໃນຊີວິດ ແລະກະໃນຄອບຄົວເດີນ້ອງເດີ ນັບແຕ່ນີ້ຕໍ່ໄປເນາະ. ສາທຸ. ໂດຍ. ດຽວເຮົາຜູກແຂນກ່ອນນະ. ດຽວອັນພໍ່ຜູກແຂນເພິ່ນກ່ອນເດີລູກເດີ. ອັນນີ້ເດີ. ນັ່ງພີ້ກໍໄດ້ນະ. ໄດ້ ໄດ້ແລ້ວ ນັ່ງນີ້ເນາະລູກ. ກັນດີເຂົ້າດີເຂົ້າມາເດີ ວ່າຊິຢູ່ດີມີແຮງ ໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານ ໃຫ້ລ່ຳໆລວຍໆເດີ ສາທຸ. ເອົາໄປເລີຍ. ເອົາຜູກນ້ອງເພິ່ນກ່ອນ. ເອົາໄປເລີຍ. ເອົາເລີຍບໍ່? ໂດຍ. ໂອ້ ມັນກໍຄັກແລ້ວນີ້ພີ່ນ້ອງເອີຍເນາະ ມັນກໍອີ່ມເທົ່ານັ້ນແລ້ວ. ມີຂາດໜ່ວຍໜຶ່ງບໍ່? ມີແຕ່ຢາກໄດ້ສອງໜ່ວຍເລີຍເນາະ. ມີຢູ່ພີ້. ມາຊະພີ່ນ້ອງເອີຍເນາະ ກະອັນມາຊ້າດີກວ່າບໍ່ມາເນາະນ້ອງເນາະ ມື້ນີ້ເນາະ. ເອົາ ອິງເນາະ ໃຫ້ກວ່ານີ້ ໃຫ້ກວ່ານີ້ ດີກວ່າເກົ່າເດີນ້ອງເດີເນາະ ເບິດທຸກເບິດໂສກ ມີແຕ່ໂຊກແຕ່ລາບເຂົ້າມາບາດນີ້ເນາະ. ນອນເຮືອນໃໝ່ໃສ່ຫຍ້າງາມ ກະໃຫ້ຢູ່ເຢັນເປັນສຸກເດີນ້ອງເດີເນາະ. ຄ້າຂາຍຫງາຍມື ເຮັດວຽກເຮັດງານຫຍັງກະໃຫ້ມີແຕ່ໂຊກແຕ່ລາບເນາະ ລ່ຳລວຍ ລ່ຳລວຍ ດີໃຈນຳເດີນ້ອງເດີ. ໂດຍ. ທີ່ວ່າມີທຸກມື້ນີ້ແຫຼະເນາະນ້ອງເນາະ. ໂດຍ. ໂດຍ ມື້ໃດຊິໄປອັນອີກລອບໜຶ່ງ? ເດືອນໜ້າ. ເດືອນໜ້າ. ໂດຍ. ອໍ ໃກ້ຊິໄດ້ໄປໄທອີກແລ້ວເດ້ນີ້ພີ່ນ້ອງ. ໄປລອບໜ້າເຮັດຫຍັງແດ່ເກາະ? ກໍບໍ່ໄດ້ເຮັດຫຍັງ ເພາະເຮົາຍົກເລີກແລ້ວ ມີແຕ່ໄປຕິດຕາມອາການຊື່ໆ. ອໍ ໄປເຊັກໄປຫຍັງເບິ່ງຊື່ໆເນາະ. ໂດຍ. ອໍ ສະແດງວ່ານ້ອງເພິ່ນບໍ່ມີແຂ້ວລ່າງເລີຍພີ່ນ້ອງ. ໂດຍ. ເອົາແບບ ເອົາແຕ່ພັນອັນນັ້ນຊື່ໆເນາະ. ໂດຍ. ໄປຊະແມ່ ມາ ເອົາ ເອົາ ຢູ່ດີມີແຮງເດີແມ່ເດີເນາະ. ລ່ຳລວຍ ບາດນີ້ກໍຢູ່ເຢັນເປັນສຸກເດີເນາະ ນ້ອງເຮືອນໃໝ່ໃສ່ຫຍ້າງາມເດີ ພີ່ນ້ອງເນາະ. ກໍຂໍໃຫ້ໄດ້ລູກເຂີຍໄວໆເນາະ ແມ່ນບໍ່? ຊິມາຮ່ວມງານນຳອີກບາດນີ້ເນາະ. ພໍໄດ້ ພໍນ້ອງໂມເພິ່ນບໍ່ຢູ່ ພໍມີຄົນເຝົ້າເຮືອນເຝົ້າຫຍັງນຳເດ້. ໃຫ້ກັບມີ ໃຫ້ກັບມີ ດີກັບເຂົາ ດີກັບເຂົາມາເດີບ່າວ. ໃຫ້ຢູ່ດີມີແຮງ ໃຫ້ຢູ່ເຢັນເປັນສຸກເດີ ໃຫ້ລ່ຳໆລວຍໆ ໃຫ້ຈະເລີນຮຸ່ງເຮືອງໃນໜ້າທີ່ການງານ ເຮັງ ໂອ້ຍ ສາທຸ ສາທຸເນາະ. ເອົາ ມາລະ ເອື້ອຍຜູກແຂນໃຫ້ມາ. ອ້າວ ໃຫ້ສາວຜູກແຂນໃຫ້ມາ. ໃຫ້ກັນນີ້ ໃຫ້ກັນນີ້ ດີກັບເຂົາ ດີກັບເຂົາມາເດີ. ນົບມືເບິ່ງນີ້ ນົບມື. ໃຫ້ຢູ່ດີມີແຮງເດີ ໃຫ້ໃຫຍ່ໄວໆ ຢູ່ນຳພໍ່ນຳແມ່ ເປັນຄົນຜູ້ດີຂອງພໍ່ຂອງແມ່ເດີ. ເອົາ ສາທຸ ສາທຸ ນົບມື ນົບມື. ເນາະ ໂອ້ ໄດ້ສອງໜ່ວຍນີ້ ເອົາໄປໃຫ້ແມ່ໄປບັດນີ້ໄປ. ໂອ້ ເຈົ້ານີ້ ໄດ້ໄຂ່ສອງໜ່ວຍເດ້ນີ້ພີ່ນ້ອງເນາະ. ສະເນາະ ອອກນອກກ່ອນເນາະ ມັນຮ້ອນເນາະ. ໄປຫານ້ຳຫາໃນມາກ່ອນ ເນາະ. ອັນນີ້ ອັນເປັນໝອນເປັນຫຍັງເພິ່ນເນາະ ເຕັມເບິດເທິນ ບໍ່ໄດ້ມີໝອນມາຮ່ວມນຳເພິ່ນຊ້ຳ ພີ່ນ້ອງເອີຍ ມາເຕັມໂຕຊື່ໆມື້ນີ້ເນາະ. ມີຫ້ອງດຽວເຮືອນເຮົາເນາະ ສ່ວນຫຼາຍເປັນໝ່ອງນັ່ງຫຼິ້ນເບິດເລີຍ. ທີ່ອັນນີ້ກໍທາງແມ່ຕູ້ເພິ່ນເນາະ. ອີ່ມຢູ່ບໍ່ແມ່ຕູ້ ອັນເຂົ້າປຸ້ນ ແຊບຢູ່ເນາະ ເຮັດເອງແຊບເອງເນາະ. ໂດຍ ໂດຍ ພໍ່ ໂດຍ ໂດຍ ຂໍໂທດຂໍອະໄພ ບໍ່ເປັນຫຍັງ. ໂດຍ ຄືກັນ ຄືກັນ ໂດຍ ໂດຍ ໂດຍ. ພີ່ ເພິ່ນເຂົ້າເອົານ້ຳມາຍໍເລີຍ ບັດນີ້ພີ່ນ້ອງເອີຍເນາະ. ໂຕເພິ່ນຊວນກິນເຂົ້າກິນນ້ຳອີກເດ້ນີ້ພີ່ນ້ອງເອີຍເນາະ. ທາງນັ້ນກໍເອົານັ່ງນຳເພິ່ນກ່ອນໜ້ອຍໜຶ່ງກໍໄດ້. ອັນ ຄືບໍ່ໃຫ້ເພິ່ນເອົາອອກມານອກພີ້ ມັນເຢັນ. ພາກັນນັ່ງຢູ່ນອກພີ້. ບອກນ້ອງໂມເພິ່ນອອກມານອກກໍໄດ້ເນາະ. ໂທ້ ພີ່ນ້ອງເອີຍ ຮ້ອນຂະໜາດເນາະມື້ນີ້. ນ້ອງໂມອອກມານອກກໍໄດ້ນ້ອງຫຼ້າ ນັ່ງຢູ່ນອກມັນຈັ່ງເຢັນ. ໂທ້ ເນາະ ເອົາ ຮ່ວມຍິນດີໄດ້ດີໃຈນຳນ້ອງເພິ່ນມື້ນີ້ພີ່ນ້ອງເອີຍເນາະ. ກໍຖືວ່າເປັນງານຂຶ້ນບ້ານໃໝ່ນ້ອງເພິ່ນມື້ນີ້ພີ່ນ້ອງເອີຍເນາະ. ແຕ່ວ່າທາງນ້ອງຍັງບໍ່ທັນສາບແລ້ວ ຍັງບໍ່ທັນໂບກແລ້ວ ແຕ່ວ່າຂຶ້ນເອົາມື້ເອົາວັນເນາະ ກະບໍ່ເປັນຫຍັງວ່າຊັ້ນຊະພີ່ນ້ອງເອີຍເນາະ. ໂຕ ພີ້ແຫຼະພີ່ນ້ອງເອີຍເນາະ. ຢູ່ພາກຮົ້ວ ຄົນລະໃກ້ຮົ້ວກັນເນາະ. ເຫັນນ້ອງເພິ່ນຫຍຸ້ມນ້ຳວາບວາບຢູ່ມື້ກີ້ນີ້ພີ່ນ້ອງເອີຍ ນ້ອງນ້ຳຫວານເນາະ. ອີຫຼ້າ ກິນເຂົ້າແລ້ວບໍ່ອີນາງ? ໂອ້ຍ ສະບາຍດີ. ບໍ່ໄດ້ມາຢ້ຽມແຕ່ດົນເນາະ. ເປັນຈັ່ງໃດ ເປັນຈັ່ງໃດ ນອນຝົນບໍ່ຮຳຫົວບໍ່ມື້ນັ້ນລູກຫຼ້າ? ຮຳເດ້ເນາະ. ອ້າຍ ພີ່ນ້ອງເອີຍ ພາກັນຂຶ້ນນອນຊົນຢູ່ພຸ້ນກ່ອນເດີລູກຫຼ້າເດີ. ລໍແມ່ເພິ່ນກ່ອນ. ທາງອັນເອື້ອຍຈ້າຄືເຫັນຮ້ອນແອວດຸຍກະລຸຍຢູ່ມື້ກີ້ນີ້ ໄປທາງໃດແລ້ວ? ມາຟ້ອນໃຫ້ເບິ່ງອີກດີກວ່າ. ໂອ້ ພີ່ນ້ອງເອີຍເນາະ. ເພິ່ນຢູ່ນຳເພງອີ່ຫຼີ ປິດເພງແລ້ວມາປຸບໂລດ ລາວກໍໄດ້ ພີ່ນ້ອງເອີຍເນາະ. ມາໄປມາມາຢູ່ໄດ້ໃສ່ລູກ. ເບິ່ງ ຄັນເບິ່ງຄືງາມຂຶ້ນກວ່າເກົ່າ. ຮະ ງາມຂຶ້ນກວ່າເກົ່າ. ແມ່ນບໍ່? ເວົ້າແຕ່ຊິໄດ້ຜົວງ່າຍເນາະ. ຊົງຊິໄດ້ຜົວງ່າຍຢູ່ໄດ໋ແບບນີ້ໄດ໋ເນາະ. ອ້າຍ ພີ່ນ້ອງເອີຍເນາະ ລາວກໍມ່ວນ ເມື່ອກີ້ນີ້ກໍໄດ້ຮ້ອນແອວກະລຸຍກະລຸຍຢູ່ ພີ່ນ້ອງເອີຍ. ເຮັດໄດ້ຊັ້ນເນາະ. ຟ້ອນຫາຫົວໜ້າຊ່າງ ຫາໂຕເອີ້ນວາງຢານີ້. ພີ່ນ້ອງເອີຍ ຄຳເຮືອນລາວແລ້ວນີ້ຍັງຊິມ່ວນກວ່ານີ້ແລ້ວນີ້ເນາະ. ໂດຍ ອັນນີ້ຂະໜາດໄດ້ແຕ່ຫຼັງຄາຊື່ໆໄດ໋ນີ້ ພີ່ນ້ອງ ຍັງມ່ວນຊ່ຳນີ້ເນາະ. ໂດຍ ຄຳແລ້ວວັນນີ້ຍັງຊິບໍ່ມ່ວນກວ່ານີ້ບໍ່ນີ້ ພີ່ນ້ອງເອີຍເນາະ. ໄດ້ບ່າວໝູ່ຫາກໍເລີຍຕ້ອງໄປ. ແມ່ນແລ້ວ ກໍບໍ່ເປັນຫຍັງ ພີ່ນ້ອງເອີຍເນາະ. ຍາມມ່ວນຍາມເມີນເຮົາກໍມ່ວນ ໂດຍ ບໍ່ຕິກັນເນາະ. ໂດ ອັນນີ້ກໍ ໂອ້ ພີ່ນ້ອງເອີຍເນາະ ເອື້ອຍເພິ່ນກໍຍັງມື້ນັ້ນມື້ນີ້ຢູ່ເນາະ ຍັງບໍ່ທັນອັນນັ້ນຢູ່. ກະມື້ນັ້ນຝົນບໍ່ຮຳຫົວບໍ່ເອື້ອຍ? ດຽວເຂົານອນຕະລາງ. ໂອ້ ໄປນອນຢູ່ຕະລາງ. ໂດຍ ບໍ່ໄດ້ນອນໄດ້ນີ້ ຫາກແຕ່ວ່າຍັງບໍ່ມ້າງ. ມັນຍັງຮ້ອນ. ໂອ້ ອັນຍ້າຍມານອນຕະລາງແລ້ວ. ໂດຍ. ໂອ້ ແຕ່ເຄື່ອງຂອງມັນຍັງຢູ່ຕູ້. ມັນຮ້ອນ ມັນຮ້ອນ ບັດຍາມຝົນ ບັດຢ້ານຝົນຮົ່ວໃສ່ຫົວເນາະ. ໂດຍ. ຫາຫຍັງຂັງເອົາກ່ອນເດີເອື້ອຍເດີ. ໄປພາດຽວຂັງແລ້ວກັບລູກສາມຄົນ. ນອນໂຄໂລຢູ່ຫັ້ນເລີຍ. ໂຄໂລຢູ່ຫັ້ນແຫຼະ. ຕາຍ ໝົດມື້ໝົດຄືນ. ເອົາເນາະ ອົດໃຈລໍ ອົດໃຈລໍອີກໜ້ອຍໜຶ່ງ ອົດໃຈລໍອີກໜ້ອຍໜຶ່ງ. ພີ່ເພິ່ນກໍຍັງບໍ່ໄດ້ຫຼົງໄດ້ລືມວ່າຊັ້ນ ພີ່ນ້ອງເອີຍເນາະ. ວ່າຈັນທັກຫາມື້ນັ້ນກໍວ່າ ໂອ້ຍ ລໍເອື້ອຍອີກແນ່ວ່າຊັ້ນ. ເອົາ ພີ່ພອນ ພີ່ຍານິສາເນາະ ພີ່ນ້ອງເນາະ ເພິ່ນກໍລ່ຳລໍເງິນເພິ່ນຢູ່ວ່າຊັ້ນ ພີ່ນ້ອງເອີຍ. ກະຖືວ່າດົນນານປະຫວັດຕິສາດຂອງທາງບ່າວຈັນເຄີຍເຮັດເຮືອນມາ ພີ່ນ້ອງເອີຍເນາະ. ຢາກຊ້າແດ່ເຮືອນຫຼັງນີ້ເນາະ ກະໄດ້ຫຼັງຄາໄດ້ກະພໍໄດ້ຢູ່ໄດ້ຊົນໄດ້ເຊົາກ່ອນເນາະ. ມາມື້ໜ້າຊິຊື້ຜ້າຕັງມາ ຄຳວ່າຍັງບໍ່ທັນນັ້ນ ພີ່ນ້ອງເອີຍເນາະ ພໍໃຫ້ເພິ່ນໄວ້ຂັງໄວ້ຫຍັງ ຍາມຟ້າລົມຝົນຕົກເນາະ. ເອົາ ພີ່ນ້ອງເອີຍເນາະ ຝາກທາງພີ່ພອນ ພີ່ຍານິສາເດີ ຄືເກົ່າເນາະ ຕິດຕໍ່ງົບມາແດ່ ພີ່ນ້ອງເອີຍເນາະ. ເປັນຈັ່ງໃດກໍອີ່ຕົນນ້ອງເພິ່ນກັບແມ່ເນາະ ຍັງບໍ່ແລ້ວ ພີ່ນ້ອງເອີຍ. ຈັກຊິເຮັດຈັ່ງໃດ ເພິ່ນກໍຫາເງິນຫາຄຳຄືກັນເນາະ. ເພິ່ນກໍເຮັດວຽກຄືກັນວ່າຊັ້ນ ພີ່ນ້ອງເອີຍ. ຈັກຊິເຮັດຈັ່ງໃດເນາະ ເຂົ້າອົກເຂົ້າໃຈເພິ່ນຢູ່ທາງນີ້ກໍໄດ້. ເອົາ ກະຕິດຕາມເບິ່ງນຳກັນ ພີ່ນ້ອງເອີຍເນາະ ເຮືອນຫຼັງນີ້ຊິແລ້ວຢູ່ບໍ່ເນາະ ຫຼືວ່າຈັ່ງໃດ ກະຕິດຕາມເບິ່ງຊົມນຳກັນໃໝ່ເນາະ. ມື້ນີ້ມາຍິນດີ ແລະ ດີໃຈນຳນ້ອງໂມເພິ່ນເນາະ ມີເຮືອນໃໝ່ໃສ່ຫຍ້າງາມເນາະ ກະຖືວ່າໂຊກແບບ ຄືຊ່ຳເກີດໃໝ່ວ່າຊັ້ນຊະ ພີ່ນ້ອງເອີຍ ນ້ອງເພິ່ນກໍໄດ້ເນາະ. ກະດີໃຈນຳນ້ອງເພິ່ນເນາະ ໄດ້ຊີວິດທີ່ໃໝ່ ບໍ່ເຈັບບໍ່ປ່ວຍ ແລ້ວກະມີເຮືອນມີຊານ ມີທີ່ມີດິນເປັນຂອງຕົວເອງເນາະ. ຕ້ອງຂໍຂອບຄຸນຂອບຄຸນທາງອ້າຍໃຈດີເດີ ນີ້ກໍໄດ້ ພີ່ນ້ອງເອີຍເນາະ ສົ່ງມາທາງນ້ອງເພິ່ນໂດຍຕົງວ່າຊັ້ນ ພີ່ນ້ອງ. ສຳລັບມື້ນີ້ກະບ່າວຈັນດີໃຈສ່ຳເພິ່ນສ່ຳນີ້ແຫຼະ ພີ່ນ້ອງເອີຍເນາະ. ກະຊິຂໍໂຕກິນເຂົ້າກິນນ້ຳກ່ອນ ລ່ຳລາໄປທາງອື່ນຕໍ່ ໄປເປົ່າແອເປົ່າຫຍັງຕໍ່ກ່ອນ ພີ່ນ້ອງເອີຍເນາະ. ຂໍຈົບພຽງສ່ຳນີ້ກ່ອນເດີຄລິບນີ້. ສະບາຍດີ ສະຫວັດດີເບິດສູ່ຄູ່ສູ່ຄົນ ເຈີກັນໃໝ່ເນາະ. ໄປ.